ວັນທີ 16 ມິຖຸນານີ້, ຄະນະສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ໄດ້ລົງເຄື່ອນໄຫວພົບປະ ແລະ ເຜີຍແຜ່ຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຢູ່ທີ່ສະໂມສອນຂອງເມືອງ ແລະ ວັດບ້ານໜອງໃສ ເມືອງບາຈຽງຈະເລີນສຸກ. ນຳໂດຍທ່ານ ວັນນະສັກ ສາດຕະກຸນ ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ, ທ່ານ ອຳນວຍ ເຮືອງວົງສາ ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງບາຈຽງ, ມີທ່ານນາງ ພັດສະລີ ພົດຈະນາກິດ, ທ່ານພັນໂທ ທະວີໄຊ ອາໄລຮັກ, ທ່ານ ຄຳໄພ ຂັນທະລືໄຊ, ທ່ານ ຄອນສະຫວັນ ວົງພະຈັນ ທີ່ເປັນສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງບາຈຽງ, ມີຮອງເລຂາພັກເມືອງ, ມີຄະນະປະຈຳພັກເມືອງ, ມີກຳມະການພັກເມືອງ, ມີຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ມີພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ຕະຫຼອດຮອດພໍ່ແມ່ປະຊາຊົນບ້ານໜອງໃສ, ບ້ານໂນນສອນ, ບ້ານນາແກ, ບ້ານໂນນໄຊ ເຂົ້າຮ່ວມ. ໃນກອງປະຊຸມ ທ່ານ ສຸດທາເຮືອງສັກ ກຸນລະບຸດ ປະທານຄະນະກຳມະການປົກຄອງເມືອງ ໄດ້ຜ່ານບົດລາຍງານໂດຍຫຍໍ້ກ່ຽວກັບສະພາບລວມການພັດທະນາຂອງເມືອງ. ຈາກນັ້ນ ຄະນະສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ກໍໄດ້ຜັດປ່ຽນກັນນຳສະເໜີເຜີຍແຜ່ຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໂດຍໄດ້ນຳສະເໜີເນື້ອໃນທີ່ສຳຄັນຂອງບັນດາມະຕິ, ກົດໝາຍ, ມາດຕະການ ແລະ ແນວທາງພັດທະນາທີ່ສຳຄັນ, ເຊິ່ງເປັນພື້ນຖານໃນການພັດທະນາປະເທດ ແລະ ທ້ອງຖິ່ນໃນໄລຍະໃໝ່. ພ້ອມນັ້ນ, ບັນດາທ່ານຜູ້ທີ່ເຂົ້າຮ່ວມກອງປະຊຸມ, ໂດຍສະເພາະປະທານບ້ານ ແລະ ປະຊາຊົນຈາກບັນດາບ້ານ ໄດ້ນຳສະເໜີຄຳຄິດເຫັນ, ຂໍ້ສະເໜີ ແລະ ບັນຫາຕ່າງໆທີ່ກ່ຽວພັນກັບຊີວິດການເປັນຢູ່ ແລະ ການພັດທະນາທ້ອງຖິ່ນ, ເພື່ອໃຫ້ພາກສ່ວນທີ່ກ່ຽວຂ້ອງນຳໄປພິຈາລະນາ ແລະ ແກ້ໄຂຕາມຄວາມເໝາະສົມ. ໃນໂອກາດດຽວກັນນີ້, ອົງການປົກຄອງເມືອງຮ່ວມກັບຄະນະສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງກໍໄດ້ຮ່ວມກັນມອບດອກໄຟໂຊລາເຊວຈຳນວນສີ່ດອກ ໃຫ້ແກ່ອົງການປົກຄອງບ້ານ ເພື່ອນຳໄປຕິດຕັ້ງຢູ່ຂົວຫ້ວຍໜອງໃສ, ເຊິ່ງມີຄວາມຍາວ 12 ແມັດ ແລະ ກວ້າງ 4 ແມັດ, ເພື່ອເປັນການອຳນວຍຄວາມສະດວກໃຫ້ແກ່ການເດີນທາງ, ຮັບປະກັນຄວາມປອດໄພໃນການສັນຈອນ ແລະ ຫຼຸດຜ່ອນຄວາມຫຍຸ້ງຍາກໃຫ້ປະຊາຊົນ, ໂດຍສະເພາະໃນ